ສະບາຍດີ ສະບາຍດີທຸກຄົນ ສະບາຍດີຈາກສະວິດ. ນີ້ ໄອ້ລີ ມາທຳໄມ ຕຳໝີ່ໄວ ເສຍ. ໂອ້ຍ ເຈີກູເຮັດຕຳໝີ່ໄວໃສ່ກະຫຼ່ຳ ບອກເລີຍວ່າໂຄດແຊບ. ອັນນີ້ເອົາມາ ອັນນີ້ໄປຊື້ຢູ່ຕະຫຼາດທີ່ນີ້ ນີ້ ອັນນີ້ປາແດກເອົາມານີ້. ອໍ ເຄື່ອງຄົບເລີຍ ຂອງຈີນ. ເອົາອອກໃຫ້ຫຍັງ? ມາ ເອົາໄວ້ກ່ອນ ເອົາໄວ້ພຸ້ນກ່ອນ. ໂອ້ຍ ໂດຍ ໂອ້ ພໍດີຫິວເຂົ້າ. ຈອງເດືອນ 4 ວັນທີຖືກໄດ້ລະ ແຕ່ວ່າຜິດເດືອນຊື່ໆ. ດີແລ້ວ ຝຣັ່ງຍັງໃຫ້ມຶງມາ ເມື່ອເຮົາຊິໄປອັນນັ້ນກໍໄດ້. ແມ່ນ ຊື້ສະວິດພາດ ເບຍຫຍັງນີ້? ເບຍອີ່ຫຍັງ ມາ ເບຍ ເອົາແມ່ ຕຳລະ ອີແມ່. ໂອ້ ມາລົງຢູ່ບ່ອນໃດ? ມາລົງຢູ່ບ່ອນໃດ? ເຮົາອະ ມາລົງຢູ່ອັນ ອີກ 100 ຫຼັກຮອດນີ້. ອໍ ອີກ 100 ຫຼັກພຸ້ນນະ. ແມ່ນ ຊົ່ວໂມງກວ່າ. ໄດ້ຖ່າຍໄປຮັບຢູ່ໃສບາດນີ້? ໄດ້ຖ່າຍມາຮັບຢູ່ໃກ້ໆນີ້. ໂອ້ຍ ລືມຖ່າຍຕຳໝີ່ເມື່ອກີ້ນີ້. ມີຕຳໝີ່ກໍມາ ນ້ອງຊາຍກົບກໍມາຮອດແລ້ວເດ້ ມາຮອດແລ້ວ ເກືອບຕາຍ. Welcome to Sweden. ຄັກເລີຍ. ໂອ້ຍ ໄດ້ກິນປາແດກ. ໂຕຊື້ຫຼືວ່າ ຊີວິດພາດ ຍັງ ຫາຊື້ພ້ອມກັນ. Cheers, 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 cheers. ແລ້ວຄັນຊື້ຫັ້ນນະ ແປວ່າເລີ່ມແຕ່ເຮົາກົດແມ່ນບໍ່? ແລ້ວມື້ໃດໄປ? ບໍ່ ເຮົາກຳນົດເດ້ ວ່າໃຫ້ມັນນັບມື້ໄປ ສະວິດພາດ. ອໍ ຕ້ອງສາມມື້ເລີຍເດ້ ກ່ຽວ ສາມມື້ຕິດເລີຍຫວາ? ມັນບໍ່ແມ່ນວ່າໃນເດືອນໜຶ່ງຫັ້ນ. ບໍ່ ສົມມຸດເຮົາຊິຊື້ເດືອນ 4 ກໍໄດ້ ແຕ່ວ່າວັນທີ 1 ຮອດວັນທີ 3 ຊີ້ນະ. ຖ້າວ່າເຮົາເລືອກເປັນມື້ອື່ນທີ 13 ມັນກໍຈະໄລ່ໄປຕໍ່ສາມ. ສະແດງວ່າເຮົາຕ້ອງໃຫ້ມັນຄຸ້ມສາມມື້ເລີຍ. ແມ່ນ ຕິດກັນເລີຍທ່ຽວນີ້ ສາມມື້ແລ້ວໄປເລາະຢ່າງດຽວເລີຍ. ຖ້າບໍ່ໄປກໍຖືວ່າຈົບບໍ່? ໂດຍ ແມ່ນ ຖືວ່າໃຊ້ໂອກາດໃຫ້ ຕ້ອງເອົາໃຫ້ຄຸ້ມ ສາມມື້ ຄຸ້ມທີ່ສຸດ. ແຊບເລີຍ. ໃສ່ເຂົ້າເຈົ້າຢູ່ໃສທ່ານ? ອັນນີ້ເຮົາໃຫ້ຫຸງໄວ້ກິນມື້ອື່ນ. ເອີ ຊື້ມາຫຸງ ຊື້ຢູ່ນີ້ຫວາ? ແມ່ນ ຊື້ຢູ່ນີ້. ໂອ້ ຄັກໆ. ເຮົາກໍຈະບໍ່ໄດ້ກິນຕົ້ມໝີ່ໄດ້ບາດນີ້. ເອົາໝາກຫຸ່ງເອົາມາແຕ່ລາວໃຊ່ບໍ່ນີ້? ແມ່ນ. ໄທກໍມີໄດ້ ຢາກກິນເທົ່າໃດ ໃຊ່ບໍ່? ຈັບເອົາເລີຍນີ້. ຄື 8 ໂມງເຄິ່ງລໍໝູນເດີ. ໃຫ້ຫຸງເຂົ້າໄວ້ນີ້ໄວ້ກິນມື້ເຊົ້າ ເຮົາຊິເຮັດເຝີເຮັດຫຍັງພ້ອມມື້. ເຮົາຊື້ສະວິດພາສແລ້ວເຮົາບໍ່ເອົາ ເຮົາເອົາລົດໄວ້ນີ້ເລີຍ ບໍ່ໄດ້ລໍໝູນເລີຍ. ແມ່ນ ແຕ່ມື້ລໍໝູນ ບໍ່ລໍໝູນກໍຕີນໝູນຕົວະ. ຄືເຫງືອແຕກອີກລະ. ມຶງມາລໍໝູນ ມຶງໂງ່ ມຶງເຂົ້າໃຈບໍ່? ຫາມຶງ ຄົນໂງ່ລະບໍ່ເຂົ້າໃຈລໍໝູນ. ມຶງອັນລໍໝູນແມ່ງຫຍັງ ອັນນັ້ນ ອີກແລ້ວ ອັນນັ້ນລົດ ມຶງເວົ້າເລື່ອງລົດ ເຂົາບໍ່ໃຊ້ລົດຫຍັງວ່າ ຊື້ສະວິດພາສນີ້ໝາຍຄວາມວ່າ ເຄື່ອງສາທາລະນະ ມຶງໃສ່ໄດ້ໝົດ ໄປໄດ້ໝົດ. ສະວິດພາສເອົາໃສ່ລໍ້ເຮືອນ. ເອີຍ ຟຣີທຸກຢ່າງ ຟຣີທຸກຢ່າງ. ຍັງພໍເວັບຢູ່ຫວາ? ເວັບຊີ້ນແຫ້ງກິນກ່ອນ. ທອດໄໝ? ທອດຫວາ? ນີ້ນະ ບໍ່ທອດນະ ເອົາມາໃສ່ນີ້. ແພັກມາຢ່າງດີເດ້ນີ້. ໂອ້ ຊີ້ນແຫ້ງເຂົ້າໄດ້ເດ້. ແຕ່ວ່າ ເອົ້າ ຕາມຖາມມັນ ມັນບໍ່ເຂົ້າ. ນີ້ແມ່ເຮັດຊີ້ນສີ່ຫ້າເທື່ອໝົດເດ້ ເບິ່ງດູ. ເອົາເຕັມຖ້ວຍ ເອົາເຕັມຖ້ວຍ. ອຸ້ຍ ເອົາມີດບໍ່? ອໍ ປາແດກອອກມາຈັກອັນນີ້ ມີອ້າຍທ່ານເກ່ຍມາເນາະ. ເຮັດເປັດເຮັດ ແຊບ. ມັນເຫ່ຍຕິ ໃສ່ຖ້ວຍບໍ່? ຮະ? ບໍ່ ໃສ່ແບບຊິປີ້ງແບບຊີ້. ລືມເຂົ້າເວບກ່ອນລະ ອັນນັ້ນມາ. ບໍ່ ດຽວຊິເຮັດໃຫ້ເບິ່ງ. ຢູ່ສະຫວັນນີ້. ບໍ່ ລາວເຮັດເອງ ແມ່ລາວເຮັດ. ກິນເຂົ້າກ່ອນ. ພາກັນໄປເລາະໃສແດ່ມື້ນີ້? ໄປແຖວໃນເມືອງ. ຍ່າງໄປຫວາ? ຍ່າງໄປ. ແມ່ນລະ ຍ່າງໄປ 20 ນາທີ ກໍບໍ່ໄດ້ໄກ. ມັນແລ່ນຄັກເດ້ ບັນຍາກາດມັນຊິດີນີ້. ແຕ່ວ່າມື້ອື່ນເຮົາຊິອັນນັ້ນເດ້ ມື້ອື່ນເຮົາຊິໄປທ່ຽວເດ້ ໃນເມືອງອາດຈະກັບມາຕົວະໄປ. ຜູ້ອ້າຍວ່າຊິທ່ຽວໃນເມືອງໜ້ອຍດຽວໜຶ່ງ ຕົວໄປເອົາຄລິບໂລດ ມັນບໍ່ມີຫຍັງ. ບໍ່ມີຫຍັງ ເພາະອ້າຍໄປເອົາບັນຍາກາດ. ກ່ອນກັບກໍໄດ້ ເຮົາຊິໄປແລ່ນ. ໄດ້. ຫຶ? ສອງບໍ່ວະ? ຄວາມຮ້ອນເທົ່າໃດ? ບໍ່ ຄວາມຮ້ອນເທົ່າໃດ? ຊິໃສ່ເທົ່າໃດ? 200 ບໍ່? ແຮງໂພດບໍ່? ບໍ່ ຊີ້ນນະ ເປັນຊີ້ນແຫ້ງ ເຮົາໃຊ້ໄຟແຮງ ຈະໃຊ້ເວລາໜ້ອຍ. ເອົາ ເຂົ້າໃຈບໍ່? ເຮົາບໍ່ໄດ້ຈີ່ໃຫ້ມັນສຸກຂ້າງໃນເດ້. ໃຊ້ໄຟ 200 ຈະໃຊ້ເວລາໜ້ອຍ ຄ້າຍໆຄືໃຫ້ມັນແຫ້ງນອກເລີຍ. ໂອ້ ອໍ ເຜັດ ຕຳເອງເຜັດເອງ. ບໍ່ ໄອ້ຖາມນະ. ເຂົ້າມາເທປາແດກ ສະໄຕເພິ່ນຢູ່ແລ້ວ. ເຄັມກັບ ກິນແລ້ວວ່າເບຍໄອ້ຖາມ. ອັນນີ້ເນາະ ເຈົ້າຂອງເບຍເນາະ. ເດ້ ເຈົ້າຂອງເບຍບູເບີກເດ້. ຊິອອກກະປ໋ອງນ້ອຍມາ. ສັ່ງຊື້ຢູ່ໃສ? ມັນມີຄົນຄອມເມັນຖາມເດ້ນີ້. ອັນນັ້ນ ຊື້ຢູ່ອັນນັ້ນ ໂທສັ່ງ ເບີ ຢູ່ເພຈ. ເບີໃດ? ເບີໃດ? 55938989. ຕ່າງແຂວງເດ້. ຄັນຕ່າງ ຈະບອກ ເຫັນກ້ອງແລ້ວຢ່າຍ່າງໜີ ບັດກ້ອງເຈົ້າຂອງລະໃຄແດ່ ໂຄດແມ່ນ. ໂອເຄ ໂອເຄ. ເຫັນກ້ອງຄົນອື່ນໜີ ຢາກເຫັນກ້ອງຄົນໜີນະ ບັດກ້ອງເຈົ້າຂອງຢູ່ແບບ ໂອ້ຍ ເພິ່ນຍັງບໍ່ເມົາເທື່ອ. ບໍ່ນະ ເມື່ອກີ້ກໍສອງປ໋ອງ ສອງປ໋ອງ. ຄັນມຶງບໍ່ໂທຫາກູໄວຫັ້ນ ກູກິນອີກປ໋ອງໜຶ່ງແລ້ວ ກູໄປຮັບມຶງບໍ່ໄດ້ໂລດ. ກະຍ່າງມາ ເມືອງອັນນີ້ນະ ຄັນກິນເບຍໃສ່ໂທດໜັກເດ້. 26 ບໍ່ໄກ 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 ແຕ່ວ່າຄັນຫາຍ່າງແທ້ໆນະ ປະມານ 30 ມຶງລາກກະເປົາ 30 ແມ່ນ ໄກຢູ່ໃດ໋. ຄັນມີກະເປົາ ແມ່ນ. ບໍ່ໄກ ກໍຂີ່ລົດໄປຮັບແປັບດຽວ. ໃກ້ໆນະ 5 ນາທີ 5 ນາທີ. ຕົວເມືອງມາເລີຍຕົວນີ້ ແມ່ນບໍ່? ແມ່ນແຫຼະ. ຕົວເມືອງເລີຍ ຕົວເມືອງ ຍ່າງເຂົ້າໄປ 20 ນາທີ. ເມືອງຫຼັກມັນແມ່ນຫຍັງ? ເຈນີວາ. ເຈນີວາ. ເຈນີວາ ພວກອັນທະນາຄານໂລກຢູ່ຫັ້ນ. ໂອ້ ສູນກາງການເງິນ. ເຈນີວາ. ເດ້ ໝາກເຜັດ ກະປິ ເຮົາກຽມມາແຕ່ລາວ ເສັ້ນເຝີ. ປາແດກ ແມ່ນບໍ່? ປາແດກ ປາແດກເອົາມາແຕ່ລາວ. ມຶງໄລຟ໌ສົດບໍ່ນີ້? ຖ່າຍຄລິບເດ້. ປາແດກມາແຕ່ລາວເດ້ ປາແດກ. ອັນນັ້ນກໍເອົາມາແຕ່ລາວ ເກືອແປ້ງນົວ ເປັນຄົນມາແຕ່ລາວ. ກຽມມາ ມາເປັນກຸ່ມທີ່ມັນຖືກ ເວລາໄລ່ກັນມັນຖືກ. ໜ້າຈະເຊື່ອຂ້ອຍນີ້. ໂອ້ຍ ເຈົ້າໄປແອັດ ໄປເລາະ ໃສ່ໄອໂຟນເລີຍ ແບບຄົບຄົນດຽວ. ອັນນີ້ AI ແພງ ໃຫ້ຮຽນ ແລ້ວກໍໄດ້ກິນແຕ່ສະບຽງກຽມມາ. ແອັດໄອໂຟນມັນ AI ເລີຍນະ. ຊີ້ນແຫ້ງ ອິນເຕີເນັດ ອິນເຕີເນັດໂຄດໄວ ໂຄດແຮງ ພັນປາຍ. ໂອ້ ເສຍ ດາວໂຫຼດ 1,200. ຢູ່ລາວ ໄອ້ຖານຮູ້ບໍ່ເທົ່າໃດ? ແຊບອະ 100 ຫວາ? ບາງທີກໍ 100 ບາງທີກໍ 60 ປາຍ ດາວໂຫຼດ. 1,200 ອໍ ອັນນີ້ແບບ 900 ປາຍ ອັບໂຫຼດ ເສຍ. ເອົາແມ່ ເຮັດແມ່. ປໍ ອັບຄລິບນີ້ງ່າຍເລີຍນີ້ ປຶດປາດເລີຍນີ້. ປານຢູ່ເມກາ ແບບຟຶບ ເມກາກັບບາງບ່ອນ ຢູ່ຮາດລັອກຫັ້ນ ຕົວນັ້ນ ປຶບໄປແລ້ວ. ກົບເພງໃໝ່ຊື່ຫຍັງກ່ອນ ຈົດຈຳ. ເອົາກັບເພງເກົ່າ ເຮັດໃໝ່ ເພງເກົ່າມາເຮັດໃໝ່. ບໍ່ແມ່ນ ເພງໃໝ່ ຈົນບູເບີກເຂົ້ານີ້ເດ້. ຊິບໍ່ຈື່ຊະບໍ່ ເບຍເຈົ້າ. ໂອ້ຍ ໄອ້ຖານຊິໄດ້ກິນບໍ່ນີ້? ລືມກົດສະຕາດບໍ່ວະ? ຊິຖ່າຍ ອີ່ຫຼີໄດ໋ນີ້ ລືມກົດສະຕາດນີ້. ອັນນີ້ຊິກົດສະຕາດ ໂອ້ຍ ກົດສະຕາດແລ້ວ. ໂອ້ຍ ຕາຍ ຕາຍ ບໍ່ກົດສະຕາດ ໂອ້ຍ ກູກຳລັງເຝົ້າຊີ້ນຢູ່ເດ້ ລືມກົດສະຕາດ. ໄປປັບອັນ 250 650 ມັນຊິໄໝ້ໄດ໋ບັດນີ້. ເອົ້າ. ໂອ້ຍ ບໍ່ໄມ້ ໃສ່ແລ້ວ. ເບຍຝຣັ່ງໄວ້ທ່ານມາ ເບຍຝຣັ່ງບັດນີ້. ອັນນີ້ເບວຢ້ຽມ ຕົວນີ້ ເບວຢ້ຽມ ຕົວນີ້ຝຣັ່ງ. ເຂົາສີຂຽວຝຣັ່ງ ຂຽວຝຣັ່ງ. ອີຫຍັງກໍ ມັນຊື່ຫຍັງວະ ໄອ້ທ່ານ ຊາລາມີ ບໍ່ ໂຊຊິຊອງ ໂຊຊິຊອງ ໂຊຊິຊອງ. ເອົາໃຫ້ເບິ່ງໄໝ ເອົາໃຫ້ເບິ່ງໄໝ. ໂຊຊິຊອງ ເຄັມໆ. ມັນຕ້ອງກິນກັບວາຍແລ້ວນີ້. ເອີ ວາຍກໍໄດ້. ວາຍກໍໄດ້. ໂຊຊິຊອງ ມັນແບບວ່າໝູ ມັນເປັນການເກັບຮັກສາເນື້ອ. ບົ່ມ ແມ່ນ ອັນນອງ ບົ່ມ ເຂົາບົ່ມຢູ່ຖ້ຳ ແລ້ວກໍມັນມີເຊື້ອລາ ເຊື້ອລາທີ່ເຮັດໃຫ້ມັນເປັນແນວນີ້ນະ. ເຊື້ອລານີ້ນະ ຂາວໆ ໂຊຊິຊອງ ເຊື້ອລາທີ່ໃຫ້ມັນເກັບໄວ້ໄດ້. ແຕ່ວ່າມັນຍັດໃສ່ໃນໄສ້ແມ່ນບໍ່? ແມ່ນ ໃຊ່. ໂຊຊິຊອງ. ມັນເອົາອອກແລ້ວ. ຍັດໃສ່ໃນໄສ້. ກໍໄປເຖິງໄປ ວາຍອີ່ຫຍັງ? ວາຍນີ້ແຊບ. ເອົາມາ ເອົາມາແຕ່ໃສນີ້? ຂອງໂຄມາ ໂຄມາ ໂຄມາ. 7 ເອີໂຮ ແຕ່ວ່າແຊບ. ໃສ່ແຕ່ສະລິບແລ້ວບັດນີ້ ເອົາ ເອົາ ໂຕນີ້ຍິນບາຍ ດຽວລອງກິນນ້ຳກອກນີ້ເບິ່ງ ກິນໄດ້ເລີຍບັດນີ້. ນ້ຳກອກອັນນີ້ກິນໄດ້ເລີຍ. ກູມັກແຮງ ລິມິເຕັດແຮງ. ແຊບ ນ້ຳມັນແຊບ. ກໍບໍ່ໄດ້ມີກິ່ນແບບ ນ້ຳເຢັນແມ່ ມີກິ່ນໄດ້ ນ້ຳຮ້ອນບໍ່ຕ້ອງກິນເດ້. ເອົ້າ ຟັງນີ້ ໃສ່ຕົວຟັງໄດ້ເຢັນ. ຟັງ ບິນມາຫາມຶງ ບິນມາຫາມຶງແລ້ວເປັ່ງກິນນ້ຳເຢັນແມ່. ດຽວແລ້ວນີ້ ບໍ່ ເປັ່ງອອກນ້ຳຮ້ອນອອກກ່ອນ ເປັ່ງອອກຂ້າງທໍ່ຫັ້ນ. ໂອ້ຍ ເອີເດ້ ເຢັນເລີຍເດ້. ເອີ ຄ່ອຍກິນບັດນີ້. ເອີ ນ້ຳແດງພຸ້ນນະ. ໃຊ່ບໍ່? ຢູ່ນອກຫັ້ນ ເຈົ້າໄປລອງກິນແລ້ວຫວາ? ເອີ ໄປກິນໂລດ. ເອີ ໄປກິນໂລດ ຕົວເອງບໍ່ກິນ. ເອົາໄມ້ຫັ້ນ ເອົາໃຫ້ດອກ. ເອົາ ຊິວໆເນາະ. ຈະໄປໃສ່ເພງມາບັດນີ້. ເອີ ມັນກໍບໍ່ມີກິ່ນຫຍັງນັ້ນເດ້ເນາະ. ບໍ່ມີ ບໍ່ມີກິ່ນເລີຍແຫຼະ. ແຊບ ສະວິດດີໆແທ້ ສະວິດອັນດັບສາມຂອງໂລກ. ອັນດັບໜຶ່ງແມ່ນຂອງຫຍັງ? ຟິນແລນ. ຟິນແລນອັນດັບ ອໍ ອັນນ້ຳອັນທີ່ວ່າສະອາດນີ້ຫວາ? ແມ່ນ. ຟິນແລນ. ແບບວ່ານ້ຳ ນ້ຳມັນມາແຕ່ໃສນີ້? ນ້ຳພວກນີ້ນະ ມັນມາຈາກໃຕ້ດິນ ມັນກອງແລ້ວ ມັນກອງທີ່ວ່າແຮ່ທາດແລ້ວ ກ່ອນເຂົາຊິໃຫ້ປະຊາຊົນເຂົາກິນຫັ້ນນະ. ໂອ້ ເຂົ້າໃຈບໍ່? ພວກປະເທດນີ້ນະ ເຫັນບໍ່? ແບບວ່ານ້ຳດື່ມມັນນີ້ນະ ຍັງແພງ ອັນນັ້ນນະ ຄຸນນະພາບນະ ຍັງແພງ ອັນສະອາດກວ່ານ້ຳດື່ມຫົວເສືອເຮົານະ. ອັນດັບສອງ ອັນດັບສອງແມ່ນໄອສແລນ. ໄອສແລນ ໂອ້ ໄອສແລນກໍລອງໄປກິນແລ້ວຕິ? ແມ່ນ ພວກເຂົາບໍ່ໃຫ້ກິນແຕ່ນັ້ນແຫຼະ ໄອສແລນນະ ບໍ່ໃຫ້ກິນແຕ່ນ້ຳກອກ. ໂຄດໂຫດຕົວນີ້. ເອົາຊື້ ເອີ ແຕ່ມັນບໍ່ມີກິ່ນອີ່ຫຍັງເລີຍ ຮູ້ສຶກວ່າສະອາດເນາະ. ໂອ້ ສະອາດແຮງເລີຍແຫຼະ ກິ່ນແບບ ບໍ່ມີຫຍັງເລີຍ ສະອາດແຮງເລີຍແຫຼະ. ກິນວາຍຕໍ່ບັດນີ້. ວາຍຕົວນີ້ແຊບແຮງ ແຊບບໍ່? ຈັບຈອກບໍ່ຖືກ. ນີ້ຕິ ຈັບຂາ ມັນ ມຶງຢ່າສຸຈັບ ຈັບຂາມັນແບບຊີ້ນະ. ໂອ້ ແລ້ວອຸນຫະພູມມັນຊິບໍ່ປ່ຽນ ເຂົ້າໃຈບໍ່? ເອີ ຈັບຂານີ້ ໂອ້ ແລ້ວກໍເຢັນວາຍນະ ບໍ່ຕ້ອງເຢັນໃຫ້ມັນກາຍເຄີບນີ້. ເຂົ້າໃຈບໍ່? ອັນນີ້ມັນຊິຫອມແຊບແນ່. ອໍ ຮູ້ທຸກຢ່າງເວີຍ ໄອ້ທ່ານນີ້. ກູພໍກູເກີນ ພໍກູເກີນ. ເອີ ຕ້ອງແກງກ່ອນເນາະ. ເອົາ ແກງແລ້ວດົມບັດນີ້ ດົມ ຂຶ້ນດັງວໍ້. ດົມແລ້ວເຮັດຈັ່ງໃດກໍ ອັນກູມາພວກປະເທດຢູໂຣບ ກູເປັນຫຍັງກູບໍ່ຢາກມານະ ມັນອາດ ມຶງເຂົ້າໃຈບໍ່? ບັດນີ້ມຶງກັບໄປໃຊ້ຊີວິດຢູ່ລາວນະ ມຶງໃຊ້ຊີວິດຍາກເດ້ ເປັນອາດເລີຍ. ແບບວ່າ ເອົາ ມຶງຕ້ອງກິນແບບນີ້ ແກງຈັ່ງຊີ້. ເອົາ ແມ່ນ ກູເລີ່ມຍາກແລ້ວເດ້ບັດນີ້. ແຕ່ກີ້ກູຊີວິດກູສະບາຍເນາະ ກິນເບຍກິນຫຍັງໄປແລ້ວ. ອັນນີ້ຈັບ ເອີ ອຸນຫະພູມຕ້ອງສ່ຳນີ້ ກິນເນາະ ໃຊ້ຊີວິດຍາກໄດ້ສູງ ໂລກພໍສູງ. ບໍ່ ໄອ້ທ່ານເຄີຍຢູ່ເມກາຈັກປີວະ? 9 ປີ. 9 ປີ. ແຕ່ວ່າເມກາກໍບໍ່ອາດຂະໜາດນີ້ເນາະ ບໍ່ອາດ. ແຕ່ວ່າຢູໂຣບນີ້ອາດ ຢູໂຣບນີ້ອາດ ອາເມລິກາຍັງຫຼາກຫຼາຍ ຍັງຫຼາກຫຼາຍວ່າໃຊ້ຊີວິດງ່າຍກວ່ານີ້ ແຕ່ວ່ານີ້ອາດແຮງເດີ ສະແຕັກວ່າ. ເອີ. ແຕ່ວ່າມັນກໍສົມ ມັນແຊບຫັ້ນນະ ມັນອາດເນາະ. ແຕ່ວ່າແຊບໃດ ແຊບ ມັນແຕ່ງນີ້ ມຶງດົມເນາະ ແຊບ ແລ້ວກະຈອກມັນບາງໆຊີ້ນະ ມັນເຮັດມາສະເພາະ. ບັດນີ້ກໍໃຊ້ຊີວິດຍາກແລ້ວ ບັດນີ້ເມືອລາວ ກູກໍຈະໄດ້ຈອກບາງໆໄດ້ບັດນີ້ໄດ້. ກິນແຊບເລີຍ ບັດອາດເດ້. ເອົາ ກໍໄປຊື້ກັນແມ່. ບໍ່ ກູຊື້ແລ້ວ ກູຊິກັບໄປກິນຈອກໜາໆ ປາແດກຄືເກົ່າ. ມັນມີຢູ່ນະ ຈອກອັນທີ່ວ່າອັນແກ່ນ. ໂອ້ ວິທີຈັ່ງຊີ້ເນາະ ກະຫາກໍຮູ້ຄືກັນໄດ໋ນີ້. ແລ້ວກະ ມຶງເບິ່ງມັນສະເຕັກມັນເນາະ ມັນເອົາອັນນັ້ນ ຊີ້ນສະເຕັກປີ້ງຫັ້ນນະ ຕອນນັ້ນນະ ມັນຈັບອຸນຫະພູມອີກວ່າ ຕ້ອງເທົ່າໃດ ຕ້ອງອັນນັ້ນ ຕ້ອງເປະໆ ຂະໜາດນັ້ນເປະ ແລ້ວກໍກິນກະແຊບຂອງມັນເນາະ ແລ້ວກໍຊີວິດກໍເລີ່ມຍາກແລ້ວບັດນີ້. ລືມປາກເລີຍ. ເຮັດຈັ່ງໃດຊີວິດຈຶ່ງງ່າຍເອົາ? ງ່າຍກໍແບບກູເລີຍແຫຼະ. ບໍ່ ສົນໄມ້ ໃສ່ສະລິບເລີຍບໍ່? ເກັ່ງເນາະ ກອງນີ້ເກັ່ງ. ທຳມະດາ. ເອີ ເອົາ ຄັນຊິເວົ້ານະ ຕຳບັກຫຸ່ງເຮົາກໍເປັນອາດໄດ້. ສູລອງຍອກດີໆ ແບບວ່າເຮັດຄັດສັນປາແດກດີໆ ແລ້ວຍອກ ຈັງຫວະ ດີໆ ວ່າຈັງຫວະ ມັນກໍແຊບ. ເຂົ້າໃຈບໍ່? ແຕ່ວ່າລາວເຮົາມັນບໍ່ອາດຂະໜາດນັ້ນ ຊິໄປແດກຫຍັງ ຕຳບັກຫຸ່ງ 15 ນາທີເນາະ ຢຽບ ຕ້ອງໄປແຊ່ໝາກຫຸ່ງໃຫ້ມັນກອບໆ ຊີ້ນະ ແບບວ່າແມ່ນກູບໍ່ສົນ ແມ່ນບໍ່ແດກ ແມ່ນແຫຼະ ແມ່ນບໍ່ລະ? ເຮົາເປັນອາດກໍໄດ້ ແຕ່ເຮົາບໍ່ຮູ້ຈັກເຮັດ. ແມ່ນ. ນີ້ນະ ມຶງຖາມກູນີ້ນະ. ມັນບໍ່ແມ່ນອາດ ຄັນຢາກກິນແຊບ ກໍເຮັດໃຫ້ກິນແຊບ. ເອີ ແລ້ວວິທີການເຮັດແຊບຫັ້ນນະ ມັນຫຍຸ້ງຍາກ. ປານີບ ມັນປານີບ ເອີ. ແມ່ນ ມັນຫຍຸ້ງຍາກ ຄືເບຍຈັ່ງຊີ້ ເອົາ ແມ່ນ ຕົ້ມເປັນເທົ່າໃດແສນລິດ ອັດກະປ໋ອງໃຫ້ສູກິນ ໄດ້ກິນຄືນ້ຳ. ບາດນີ້ພວກຫ່າເບຍທີ່ວ່າອັນນັ້ນໄດ້ຕ້ອງຍິນ ພວກໃດ ພວກຫ່າ ພວກຫ່າອັນນັ້ນ ຮ້ານເຮົາໄປກິນ ພວກໃດລະ ຕ້ອງໂຊອັນນັ້ນຖັງຊີ້ນະ ຊີ້ນະ. ກໍຄ້າຍໆໂອມາກາເຊ. ເອີ ໂອມາກາເຊ ອັນດຽວກັນ. ເອີ ບາດນີ້ຊູຊິຄືກັນ ໂອມາກາເຊເນາະ ຢູ່ຍີ່ປຸ່ນມັນກໍຊອຍແບບວ່າ ເອີ ທີ່ມາເປັນຈັ່ງຊັ້ນຈັ່ງຊີ້ ເອີ ກໍກັບຊຸບເປີມາເກັດໜຶ່ງ ຄືອັນດຽວກັນ. ແຕ່ວ່າກໍບໍ່ຄືປານໃດ ແຕ່ວ່າກໍ ເອົາໄປກິນ ກໍບໍ່ຄື ເອີ ແບບ ເກີນໄປ ເອີ ຄູ່ໜຶ່ງ ໝື່ນປາຍ ມື້ໜ້າໄປລ້ຽງກູແດ່ຫ່າ. ກິນຫຼາຍຊາດເດ້ ກິນຫຼາຍຊາດ. ກິນ 160 ໂດລາຕໍ່ຄົນໜຶ່ງ. ຂ້ອຍໄປກິນໝື່ນປາຍ. ມຶງແພງໂພດ ໝື່ນປາຍບາດ. ຢູ່ໃສ? ມຶງກິນໃສ? ໂຕກຽວ ໄທນະ. ໂອ້ຍ ສະພາບແວດລ້ອມ ອີຫຍັງຮ້ອງ ເຮັກຕາໜຶ່ງ ເຮັກຕາໜຶ່ງ ແບບວ່າໃຫ້ມັນແລ່ນໄດ້ ໃຫ້ມັນ ອໍ ອິດສະຫຼະ ໃຫ້ມັນມີອິດສະຫຼະ. ແມ່ນ ຮອດໂມງລະຕ້ອງໄດ້ເປີດເພງໃຫ້ມັນຟັງ. ແມ່ນ ແຕ່ວ່າບໍ່ໃຫ້ມັນກິນຂີ້ຕົວເອງ. ເອີ ເອີ ສະຕໍຣີ ເພາະໝູມັນມັກກິນຂີ້ເດ້. ແຕ່ລະຢ່າງທີ່ເຂົາເຈົ້າ ຮູ້ອີກວ່າໝູກິນຂີ້ ມັນກິນຂີ້. ໂອ້ຍ ແອນໂທນີ ມີແຕ່ໝາ. ບໍ່ ໝາບໍ່ກິນຂີ້ເດັດຂາດ. ພຸ້ນນະ ໝາມັນສະຫຼາດກວ່າມຶງອີກລີ້ ມັນຊິກິນຂີ້ຈັ່ງໃດ? ສະຕໍຣີຂອງອັນ ໝາມັນສະຫຼາດກວ່າມຶງລີ້. ໝາກິນຂີ້ ຖຽງກັນແລ້ວ ໂອ້ຍ ໝາ ໝູແຕ່ໝາມັນກິນຂີ້ ມີສັດໃນໂລກນີ້ ໝາສະຫຼາດກວ່າມຶງ ມັນຊິໄປກິນຂີ້ຈັ່ງໃດ? ປ້າ ກູເກີດມາ 40 ປາຍປີ ບໍ່ຮູ້ວ່າໝາກິນຂີ້. ມັນດົມຂີ້ວ່າມັນຊິຢູ່ໃສ ໝາກິນຂີ້ ຂີ້ຢູ່ໃສເທົ່ານັ້ນເນາະ. ແຕ່ວ່າໝາບໍ່ໄດ້ກິນຂີ້ ໝາຫັ້ນນະ ມຶງໄປເສີດເບິ່ງໂລດ ໝາກິນຂີ້ບໍ່? ເຂົາເສີດວ່າໝາກິນຂີ້ ຈະຊິກິນຂີ້ເຂົາບໍ່? ບໍ່ ແນ່ ກູບໍ່ແມ່ນໝາ. ມຶງຖາມສາລະ ໃຊ່ ປາເຕ້ໝູ ເປັດ ອັນນີ້ຫວາ ອໍຣິຈິນໍ. ອໍຣິຈິນໍຝຣັ່ງເລີຍນີ້. ເຮົາບໍ່ທັນກິນເດ້ນີ້. ອໍ ມັນເປັນຈັ່ງຊີ້ ອັນນີ້ໃສ່ເຫັດ ອັນນີ້ນະ ອັນນີ້ມີເຫັດນຳ. ອ້າວ ແລ້ວຄົນມັກກິນຕົວໃດ? ອັນນີ້ເຟມັສໝົດ ແບບວ່າກິນງ່າຍໝົດ. ອັນນີ້ແມ່ນຕັບໝູ. ອັນນີ້ໜ້າຈະຕັບເປັດ. ຕັບເປັດ. ຕົວນີ້ເປັດນີ້ ລະອຽດນີ້ ປາເຕ້. ເຮົາມັກຕົວນີ້. ເຫັນບໍ່? ອັນນີ້ໝູ ອັນນີ້ອໍຣິຈິນໍນີ້. ອັນນີ້ແຊບ. ປາເຕ້ ເຂົ້າຈີ່ປາເຕ້. ອໍ ແລ້ວ ນີ້ແຫຼະ ແລ້ວເຂົາໄປປະຍຸກໃສ່ ແມ່ນ ຝຣັ່ງນະມາສອນເຮົາເຮັດປາເຕ້ ເຂົ້າໃຈບໍ່? ຕອນເຮົາເປັນຫົວເມືອງຂຶ້ນເຂົານະ ຫວຽດນາມບໍ? ຫວຽດນາມເປັນຫຍັງເຮັດປາເຕ້ແຊບ? ເປັນຫຍັງເຮັດລາວນີ້ເນາະ? ແລ້ວກໍມີຍໍ ແລ້ວກໍມີຍໍຂາວອີກ ມຶງເຫັນບໍ່ຍໍຂາວ? ອັນນັ້ນຄືໄສ້ກອກຝຣັ່ງແຫຼະ. ເອົ້າ ເອີ ເອີ ກໍໄສ້ກອກເຂົາ ມຶງເຫັນບໍ່? ແນວນັ້ນແຫຼະ. ໂອ້ ເອີ ເອີ ເຂົາໄປຖ່າຍທອດມາໃຫ້ມຶງໝົດ. ມີສະຫຼັດ. ປະມານນັ້ນ. ຫາກະຮູ້ເດ້. ແຊບ. ມຶງເຫັນບໍ່ບາດນີ້ ກົບ ມຶງມາຢູໂຣບບາດນີ້ ມຶງເຫັນບໍ່ວົງວຽນບາດນີ້? ໃຜເອົາໄປໃຫ້? ກໍພວກຢູໂຣບນີ້ແຫຼະ ພວກຝຣັ່ງແຫຼະເອົາໄປໃຫ້ເຮົາ. ຕອນຫົວໂມງຂຶ້ນ. ເລື່ອງວາງແຜນ ເລື່ອງວາງແຜນວ່າ ມີອະນຸສາວະລີຕົງກາງ ມີໃນເມືອງນີ້ ມັນເປັນວົງວຽນໝົດ. ອາເມລິກາບໍ່ຄ່ອຍ ບໍ່ມີເລີຍ ເຫັນບໍ່? ເນາະ ແມ່ນ. ບໍ່ມີ ມີແຕ່ສີ່ແຍກ ແຕ່ວ່າໂຕຫ່ານີ້ ມັນມີປ້າຍແບບຊີ້ ມີວົງວຽນ. ພວກຫ່ານີ້ເອົາໄປໃຫ້ເຮົາ. ປະມານນັ້ນ. ແຕ່ວ່າແຊບໄດ໋ໂຕນີ້ ເບິ່ງໂຕນີ້ຍັງບໍ່ໄດ້ກິນ. ນີ້ແມ່ນຫຍັງວະ? ອັນນີ້ກໍຄ້າຍໆໂຕນັ້ນ. ຊີ້ນວະ ແມ່ນຫຍັງ? ໝູ ໝູ ໝູ. ອັນນີ້ເປັດ ອັນນີ້. ແລ້ວໂຕເປັດມັນກິນແລ້ວແຂນຄໍໄປ ໝູ ກໍເລີກ. ອັນນີ້ຄື ໂຕອໍຣິຈິນໍແຊບກວ່າ. ແມ່ນ ອໍຣິຈິນໍຄື ໂຕນີ້ແຊບກວ່າ ໂຕນີ້ແຊບອີ່ຫຼີ. ໂຕນີ້ແຫຼະໝູ ໝູນີ້. ໂຕນີ້ແຊບ ປະມານນີ້ນີ້. ອັນນີ້ແຫຼະ ມັນໄປຖ່າຍທອດໃຫ້ເຮົານະ. ເອົ້າ ແລະຫວຽດມັນປະຍຸກໃສ່ຫວາ? ມັນໄປເອົາເຄື່ອງດອງ ຫຼືວ່າເອົາໝາກແຕງໃສ່ ມາ ຫຼືວ່າໝາກແຕງເຂົາກໍມີກິນຈັ່ງຊີ້ ເຂົາກິນຈັ່ງຊີ້ຕົວະ ເອົາເຂົ້າຈີ່ຄຸຍກິນ. ແຕ່ວ່າບ້ານເຮົາບັດນີ້ ໄປບ້ານເຮົາ ມັນປະສົມປະສານບັດນີ້. ມັນມີ ຄືເຂົ້າຈີ່ຈັ່ງຊີ້ ບັກເກັດຈັ່ງຊີ້ນີ້ ບັກເກັດຈັ່ງຊີ້ນີ້ ກໍເຂົາແຫຼະໄປສອນເຮົາເຮັດ. ເນາະ. ເຂົາສອນ ເຂົາບັກເກັດ ບັກເກັດ ບັກເກັດເຂົ້າຈີ່ແບບຊີ້ ສອນເຮົາເຮັດເລີຍພວກນີ້. ເພາະວ່າເຂົາໄປແລ້ວເຂົາກໍສອນໃຫ້ ແມ່ນແຫຼະ ໃຫ້ຄົນລາວ ແມ່ນແຫຼະ ຫົວເມືອງຂຶ້ນເຮັດໃຫ້ເຂົາກິນ. ແມ່ນແຫຼະ ໃຫ້ເຂົາກິນແຫຼະ ແລ້ວເຮົາກໍເລີຍອາແດັບແດ່ຊີ້ນະ. ແລ້ວກໍເອົາໝາກເຜັດໃສ່ ເອົາອີ່ຫຍັງໃສ່. ແມ່ນໆ. ປາເຕ້ ຊອບ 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 ເນາະ. ຊອບ ປາເຕ້ຊອບ. ໂຕນີ້ຊອບ. ມັນປາເຕ້ເປັດອັນນີ້ນະ. ເອົາໄວ້ໃສ່ທາງ ວ່າແຕ່ເອົາແຕ່ປາເຕ້ໃສ່ມັນກໍຄັກເລີຍນະ. ແມ່ນ ມັນເປັນດັ້ງເດີມຂອງເຂົາເລີຍເດ້ໂຕນີ້. ແຊບໆ ພາກັນນັ່ງກິນເຂົ້າ ແລ້ວກິນວາຍລວມກັນ ກິນເບຍເນາະ. ແຕ່ວ່າວາຍນີ້ແຊບອະ ຈັກຢູໂຣນີ້ທ່ານ? 14 14 ຢູໂຣ. ບໍ່ແມ່ນ ແກ້ວໜຶ່ງ 7 ຢູໂຣ ແກ້ວໜຶ່ງນີ້ແຫຼະ. 7 ຢູໂຣ ຖືກເດ້. ຖືກເລີຍເນາະ ຖືກແລ້ວແຊບອີກ. ແຊບ. ບັດນີ້ ເຂົາເອີ້ນວາຍອີ່ຫຍັງວະນີ້? ອັນນີ້ເຂົາຮ້ອງວ່າວາຍຂາວ ວາຍໝາກເລແຊງ. ປະເທດຢູໂຣບນີ້ນະເນາະ ພວກໂຊນຢູໂຣບນະ ເຂົາຮ້ອງວ່າເປັນຂອງຂວັນຈາກພະເຈົ້າ. ເປັນຫຍັງ? ຄືເຂົ້າເນາະ ຄືເຂົ້າເຂົານີ້ນະ ໄປຫວ່ານ ບໍ່ຕ້ອງໃຊ້ນ້ຳເດ້. ຊົນລະປະທານເຂົາບໍ່ມີເດ້ ເຂົາປູກເຂົ້າບໍ່ໄດ້ຄືເຮົາເດ້ ເຂົາປູກເຂົ້າໝໍ້ ປູກເຂົ້າເປັນແປ້ງນີ້ນະ. ສຳຄັນແມ່ນແປ້ງເນາະ ເຮົາກິນຄາໂບໄຮເດຣດ ບໍ່ແມ່ນອັນນີ້ກໍເປັນແປ້ງເນາະ ເປັນແປ້ງ. ເຂົານີ້ໄປຫວ່ານຊື່ໆ ເຂົາປູກເປັນເຂົ້າໝໍ້ມາ ແລ້ວກໍໄປເຮັດເຂົ້າຈີ່ເຂົ້າຫຍັງນະ ມັນງ່າຍ ບັກຫຼາຍໆເລີຍ. ເຫຼືອເຂົ້າຈີ່ບາດນີ້ ເຫຼືອເຂົາເຮັດສົດເນາະ ເຂົາໄປເຮັດເຫຼົ້າບາດນີ້. ເອົາເຂົ້າໂຕນັ້ນຫັ້ນນະ ເຂົ້າໝໍ້ໄປເຮັດເຫຼົ້າ ເຮັດເບຍ. ບາດນີ້ໝາກເລແຊງບາດນີ້ ໝາກເລແຊງນະເກີດບັກຫຼາຍໆບາດນີ້ ໝາກເລແຊງ ໝາກອັນອະງຸ່ນ ໝາກເລແຊງຫັ້ນນະ. ບາດນີ້ມັນຫຼາຍໆ ບາດນີ້ໝາກແອັບເປິ້ນນີ້ ມັນບັກຫຼາຍໆເດ້ ເຂົາປູກ. ບາດນີ້ເຂົາໄປບີບນ້ຳຕານອອກມາ ເອົາໃສ່ຢີສຊື່ໆ ເມົາຫັ້ນນະ ເອົາໃສ່ຢີສຊື່ ກໍເປັນວາຍບັກແຊບມາໃຫ້ກິນຊີ້ນະ. ແຕ່ວ່າແຊບອີ່ຫຼີເດ້. ເຂົາແບບວ່າ conserve preserve food preservative ນີ້ນະ ເຂົາແບບແອດວານແຮງ ເຂົາບໍ່ຖິ້ມຫຍັງເລີຍ. ເຫັນບໍ່? ບ້ານເຮົາຊິໄປເອົາໝາກເລແຊງມາແຕ່ໃສໄປເຮັດອັນນີ້ ແມ່ນບໍ່ລະ? ບໍ່ ມັນຂຶ້ນກັບພູມ ແມ່ນ ພູມປະເທດເຂົາແດ່ ແມ່ນ ມັນເປັນຈັ່ງຊີ້ ແມ່ນ ມັນພູມິປະເທດເຂົາມັນໂອເຄນະ. ປູກຝັງອີ່ຫຍັງ ຄືເຂົ້າເຮັດເບຍຊີ້ ເຂົ້າມ້ອນຈັ່ງຊີ້ ເຂົ້າໝໍ້ນີ້ເຮັດເບຍຢູ່ລາວນີ້ກໍເອົາມາຈາກຢູໂຣບອະ. ແມ່ນ ກໍເອົາມາຈັ່ງຊີ້ ເຂົາ ເພາະວ່າເຂົາຖືກແຮງ. ແຕ່ຄວາມໝາຍວ່າເຂົ້າເຂົາກໍຫວ່ານໄປທົ່ວໄປ. ແມ່ນ ຫວ່ານໄປແລ້ວກໍ ຂຶ້ນເອງ ບໍ່ມີນ້ຳ ບໍ່ມີຫຍັງລ້ຽງນະ. ໂອ້ ເກີດຂຶ້ນມາແບບຊີ້ນະ ແລ້ວບັດນີ້ຫິມະຕົກເນາະ ແລ້ວມັນເກັບກ່ຽວບັດນີ້. ສະແດງວ່າຫິມະມັນເປື່ອຍແລ້ວມັນກໍຫຼໍ່ລ້ຽງ ແມ່ນ ມັນນອນແລ້ວກໍເກັບຊີ້ນະ ມັນງ່າຍນະ ເຂົ້າມ້ອນນະ. ແລ້ວເພາະວ່າແປ້ງເຂົາ ບັດນີ້ເລື່ອງແປ້ງເນາະ ຢູໂຣບນີ້ ຄືແປ້ງມາຈາກເຂົ້າບາເລນີ້ນະ ເຫັນບໍ່? ເຮັດເຂົ້າຈອກ ເຂົ້າຈີ່ ຄົວຊອກ ຄົວຊອງ ແມ່ນໆໆ ໝົດແຫຼະ. ອັນປະເພດເຂົ້າຈີ່ ເຂົາບໍ່ກິນເຂົ້າຫຸງຄືເຮົາ. ແລ້ວເປັນຫຍັງຄືເຂົາຄືບໍ່ມີເຂົ້າເຈົ້າເຂົ້າໜຽວຢູ່ນີ້? ບໍ່ມີແຫຼະ ອຸນຫະພູມຕ່າງກັນ ປູກບໍ່ໄດ້. ເຂົ້າເຈົ້າເຂົ້າໜຽວຕ້ອງໄດ້ໃຊ້ນ້ຳລ້ຽງ. ພວກຫ່ານີ້ບໍ່ໄດ້ໃຊ້ນ້ຳລ້ຽງເດ້. ແລ້ວເປັນຫຍັງຄືເຮົາຄືບໍ່ເອົາເຂົ້າບາເລຂອງເຂົາໄປປູກຢູ່ພຸ້ນ? ປູກບໍ່ໄດ້ ອຸນຫະພູມບໍ່ໄດ້ ດິນກໍບໍ່ໄດ້ ສະພາບອາກາດບໍ່ໄດ້ ປູກຕາຍເລີຍ. ມັນຕ່າງກັນ. ແມ່ນ ຊິເອົາເຂົ້າເຈົ້າມາປູກນີ້ກໍບໍ່ໄດ້ເລີຍ ບໍ່ມີນ້ຳຫຼໍ່ລ້ຽງມັນ. ອັນນັ້ນ ມຶງເຫັນນາຍນີ້ ອັນອຸນຫະພູມນີ້ກໍຕາຍໝົດ. ໂອ້ ແມ່ນລະ ສົມພໍ ສະແດງວ່າພື້ນທີ່ geography ນະ ແຕ່ລະບ້ານແຕ່ລະເມືອງນະ ໃນໂລກອັນນີ້ມັນຕ່າງກັນ. ເຫັນບໍ່ culture ຄ່ອຍເຂົ້າມາບັດນີ້. ແຕ່ວ່າເຮົາເອົາເຂົ້າໜຽວ ເຂົ້າບ້ານເຮົາ ເຂົ້າເຈົ້າບ້ານເຮົາ ລາວ ໄທ ຫວຽດ ຊີ້ ມາເຮັດເບຍໄດ້ບໍ່? ບໍ່ໄດ້. ຕ້ອງແມ່ນເຂົ້າໝໍ້ຂອງເຂົາ. ແມ່ນ ເຂົ້າໝໍ້ຂອງເຂົາຢູ່ຢູໂຣບ. ແມ່ນ ບໍ່ໄດ້ເດັດຂາດ. ມັນຊິບໍ່ມີຟອງ ມັນຊິບໍ່ ມັນບໍ່ແມ່ນ. ເນາະ ສົມພໍວ່າອີ່ຫຍັງເກາະ ອ້າຍຖານເວົ້າອີ່ຫຍັງ ມັນພິເສດສະຫວັນອີ່ຫຍັງ ມັນເປັນສິ່ງວ່າ gift of God ໝາຍຄວາມວ່າສະຫວັນປະທານພອນໃຫ້ເຂົາເຂດນີ້. ເຂົາປູກໄດ້ແຕ່ເຂດນີ້ຊີ້ນະ. ມັນກະເຂົາອີ່ຫຼີຫັ້ນນະ. ກໍແມ່ນແຫຼະ ເບຍ ມັນງ່າຍໆເນາະ ມັນງ່າຍໆ ເອົາ ເສດເຫຼືອນະ ເຮົາຊິເສດຫຍັງຢູ່ລາວ ເອົາ ເຮົາປູກເຂົ້ານະ ເຮົາຕ້ອງໄດ້ໃຊ້ນ້ຳຫຼໍ່ລ້ຽງ ເຮົາໄດ້ເອົາເຂົ້າມາເຮັດເປັນນ້ຳຕານຈັ່ງຊີ້ ກໍບໍ່ທໍ່ເຂົາ. ອັນນີ້ເສດເດ້ນີ້. ເສດຂອງເຂົາ ເສດອັນນັ້ນ ໝາກແລແຊງ ເຂົາປູກບັກຫຼາຍໆ ແລ້ວເຂົາບໍ່ຖິ້ມ ບາດນີ້ເຂົາເຮັດວາຍໃຫ້ຖືກກິນ ແຄ່ອາກາດນະ ເອົາໄປໝັກວາຍ ເອົາຢີສໃສ່ ເອົາເຊື້ອອັນນັ້ນ ຫົວເຊື້ອເນາະ ຫົວເຊື້ອໃສ່ ແລ້ວກໍຈົກ ກໍເປັນວາຍໃຫ້ກິນ ມັນງ່າຍໆໜຶ່ງ. ແລ້ວຢີສເດ ຢູ່ລາວມີບໍ່ ຢີສ? ຢີສຈະອີກຈະພັນໜຶ່ງ ເພາະວ່າຫຍັງ ພັນຢູໂຣບນີ້ມັນຕ່າງກັນ ແບບວ່າແບັກທີເຣຍນີ້ນະ ແບັກທີເຣຍຂອງເບຍ ແບັກທີເຣຍຂອງວາຍ ກໍຕ່າງກັນ. ອໍ ແລ້ວຢີສແຕ່ລະຊະນິດໄປໃສ່ວາຍກັບເບຍກໍຕ່າງກັນ. ແມ່ນ ແມ່ນ ແລ້ວແຕ່ວ່າມັນຄ້າຍໆກັນເນາະ ຄ້າຍໆກັນ ແຕ່ວ່າບັດນີ້ວິທະຍາສາດເຮົາມັນກ້າວໄກແລ້ວ ບັດນີ້ເຮົາຢາກເຮັດວາຍລົດຊາດນີ້ ແບ່ງຢີສອີກໄດ໋. ພວກຫ່າຢູໂຣບນີ້ນະ ມັນເກັ່ງເນາະ ມັນມີຫ້ອງແລັບ ມັນມີຫ້ອງແລັບສະເພາະມັນວ່າ ກູຢາກໄດ້ວາຍລົດຊາດນີ້ ກູຕ້ອງແຍກຢີສອອກມາ ກູຕ້ອງໄດ້ແຍກຫົວເຊື້ອອອກມາ ກູຢາກເຮັດຫວານ ກູຢາກເປັນວາຍຫວານ ກູຢາກເປັນວາຍສົ້ມ ກູຢາກແມ່ນແຍກອອກມາເລີຍໄດ໋. ໂອ້ ພວກຫ່ານີ້ເກັ່ງແຮງ ເກັ່ງ ສະແດງວ່າລົດຊາດເຂົາປຸງຕັ້ງແຕ່ຢີສ. ແມ່ນ ເຂົາມີຫ້ອງແລັບສະເພາະທີ່ວ່າປຸງຢີສວ່າ ບໍ່ທຳມະດາພວກນີ້. ບໍ່ທຳມະດາ ເກັ່ງ. ອັນນີ້ແມ່ນອ້າຍຖານລາວຮູ້ ເພາະວ່າລາວເຮັດເບຍເນາະ ລາວຕົ້ມເບຍເດ້ ເບຍລາວບູເບີກ. ແລ້ວກໍຢີສຂອງແຕ່ລະເບຍ ມັນກໍ ມັນຕ່າງກັນອີກບັດນີ້. ເຈົ້າຊິເຮັດເບຍຫຍັງ? ເຈົ້າຊິເຮັດເບຍບລອນບໍ ຊິເຮັດເບຍ IPA ບໍ ຊິເຮັດເບຍດຳບໍ? ແຕ່ລະຢີສນະ ມັນມີຄາແຣັກເຕີຂອງມັນໝົດ ແຕ່ວ່າຢີສທີ່ວ່າຄົນກິນຫຼາຍທີ່ສຸດບັດນີ້ ມັນລາເກີຢີສບັດນີ້. ລາເກີຢີສ ລາເກີຢີສແມ່ນຫຍັງ? ແມ່ນພວກນີ້ ແມ່ນພວກນີ້ ແມ່ນພວກລາເກີນີ້. ກິນງ່າຍ ລາເກີຈະເປັນພວກທີ່ວ່າກິນງ່າຍ ແມ່ນ ນຸ້ມ ແມ່ນ ແມ່ນ ນຸ້ມຄໍ. ແມ່ນ ມັນກິນຕາມນ້ຳເລີຍ. ວາຍຄືກັນ ບັດນີ້ວາຍຄືກັນ ສຸດທ້າຍມັນກໍຢີສທີ່ວ່າ ແຕ່ກີ້ມະນຸດເຮົາເນາະ ໂຕຮູ້ບໍ່ແອລກໍຮໍເກີດມາຈາກໃສ? ແຕ່ກີ້ມະນຸດບໍ່ມີຫຍັງນະ ແຕ່ມະນຸດຍຸກຫີນນະ ເມົາເດ້ຊັ້ນນະ ມັກເມົາເນາະ ແບບວ່າໄປຢຽບໝາກແລແຊງນີ້ນະ ແລ້ວມັນເນົ່າບັດນີ້ ມັນເນົ່າເນາະ ຕົກມາມັນເນົ່າ. ແລ້ວນີ້ ເອົ້າ ຄືເນົ່າ ຄືກິນຄືເມົາຊີ້ນະ ມັນຖືກແບັກທີເຣຍເດ້ ນ້ຳຕານ ຖືກແບັກທີເຣຍ ມັນເມົາເດ້ ບັດນີ້ມັນເມົາປຶບ ໂອ້ ມັນແຊບ ມັນມ່ວນບັດນີ້. ແລ້ວພັດທະນາໄປບັດນີ້ ດຽວນີ້ໂລກປັດຈຸບັນນີ້ນະ ມັນແອດວານແລ້ວ ແຕ່ກີ້ນະເນາະ ມັນແອດວານແລ້ວ ບໍ່ແມ່ນຍຸກຫີນແລ້ວບັດນີ້ ມັນຄັດແຕ່ລະສາຍພັນໄດ້ບັດນີ້ວ່າ ກູຊິເອົາລົດຊາດຈັ່ງໃດໃນການໝັກ ໃນການໝັກນີ້ນະ ກູຊິໃຫ້ໝັກເປັນວາຍບໍ ກູຊິໃຫ້ໝັກເປັນເບຍບໍ ກູຊິໃຫ້ໝັກເປັນວິສກີບໍ ມັນເກັ່ງເດ້ມະນຸດເນາະ ມັນເກັ່ງໃນພວກໝັກຫັ້ນນະ. ໂອ້ ຫາກະຮູ້ເດ້ນີ້. ໂອ້ ມັນໄປຢຽບແລ້ວເນົ່າ ແລ້ວມັນໄປເກັບກິນ ແລ້ວມັນຮູ້ສຶກວ່າ ແມ່ນ ມຶນໆຫົວ. ແມ່ນ ມັນມຶນຫົວແລ້ວ ແລ້ວບັດນີ້ມະນຸດ ບັດນີ້ມະນຸດແຕ່ຍຸກຫີນເນາະ ມັນກໍເກີດມາຈາກນີ້ແຫຼະ ໝາກໄມ້ເນົ່າ ບັດນີ້ຢຽບເນາະ ຄັນຖ້າເນົ່ານີ້ນະ ເຮັດວາຍບໍ່ໄດ້ ເຮັດນັ້ນບໍ່ໄດ້ເນາະ. ຈະຕ້ອງເກັບມາ ບໍ່ໃຫ້ມັນເນົ່າກ່ອນ. ບັດນີ້ເຊືອກມັນຕົກມາເນາະ ເຊືອກກູຢຽບບັດນີ້. ເຂົ້າໃຈບໍ່? ຢຽບແລ້ວບັດນີ້ ມີແບັກທີເຣຍໃນໂລກອັນນີ້ນະ ມັນເຂົ້າໄປນັ້ນນະ ມັນເນົ່າ ມັນບໍ່ໄດ້ນັ້ນ ຢີສມັນກິນເນາະ ກິນແລ້ວມັນ ເອົາມາເກັບກິນ ມັນເມົາ ບາດນີ້ໝາກໄມ້ເນາະ. ເອີ ກິນຫຼາຍແລ້ວເມົາ. ເອີ ກິນຫຼາຍແລ້ວເມົາ ແລ້ວກໍເກີດຄວາມຄິດວ່າ ມະນຸດມັນເກີດຄວາມຄິດວ່າ ເອົ້າ ກູຊິພັດທະນາຈັ່ງໃດບາດນີ້ ເປັນສິນຄ້າບາດນີ້. ເຫັນບໍ່? ແຕ່ກີ້ປູກບັກຫຼາຍໆເນາະ ອັນນັ້ນໝາກໄມ້ອີ່ຫຍັງ ແອັບ ເປິ້ນ ມັນເຫຼືອຫຼາຍ ເຫຼືອຫຼາຍ ແລ້ວມັນເນົ່າ ບາດນີ້ເຮັດຈັ່ງໃດບາດນີ້? ກໍເລີຍເອົາມາເຮັດວາຍ. ອັນນີ້ເປັນພຣີເສີບ. ເອີ ກໍຄືສົ້ມໝູ ກໍຄືອັນນັ້ນແຫຼະ ນີ້ແຫຼະ ກໍຄືອັນນີ້ແຫຼະ ມັນນີ້ ໝາກອັນນີ້ນີ້ ເຮັດວາຍເຮັດຫຍັງໄດ້ໝົດນີ້. ໂອ້ ໝາກໄມ້ ຄັນມັນເຫຼືອ. ເຂົ້າໃຈບໍ່? ແບບວ່າ ສົມມຸດວ່າເຂົາປູກເປັນເທົ່າໃດເຮັກຕາເນາະ ມັນເຫຼືອຫຼາຍ ເຂົາກໍເອົາມາເຮັດວາຍ ເຂົາກໍເຮັດວາຍ. ເອີ ຄັນບໍ່ເຫຼືອ ເອົາເກັບໄປຂາຍກ່ອນ. ໂອເຄ ເກັບໄປຂາຍກ່ອນ ຄືໝາກລາຍແຊນນີ້ ເກັບໄປຂາຍກ່ອນ ຂາຍບໍ່ໄດ້ແລ້ວກໍເອົາມາເຮັດວາຍ. ເອີ ບາດນີ້ກູໄປຂາຍໃຫ້ຊຸບເປີມາເກັດ ໃຫ້ມຶງກິນສົດກ່ອນ ທຳມະດາເນາະ. ບາດນີ້ກ່ອນຊິເກັບກ່ຽວ ບາດນີ້ມັນເຫຼືອ ບາດນີ້ມຶງຊິເຮັດຈັ່ງໃດໄປ ກູປູກມາເປັນເທົ່າໃດພັນເຮັກຕາເນາະ ແມ່ນບໍ່ລະ? ເຫຼືອບາດນີ້ເຮັດຈັ່ງໃດ? ແມ່ນແຫຼະ ກະເຈັງແຫຼະ ຄັນຈິດອັນນັ້ນ. ເອີ ມັນເປັນ ເຂົາຮ້ອງວ່າເປັນຟູດພຣີເຊີເວທີບອັນໜຶ່ງທີ່ວ່າທຳມະຊາດ ເອົາໄປໃຊ້ໃຫ້ ແມ່ນ ບາດນີ້ຂາຍທົ່ວໂລກ ບາດນີ້ເສືອກຂາຍທົ່ວໂລກ ລວຍເລີຍ ບໍ່ວ່າໃຫ້ເບຍບໍ່ ລວຍ. ເອີ ແຕ່ວ່າວາຍແຊບອີ່ຫຼີ ໂຕນີ້ແຊບອີ່ຫຼີ. ຍີ່ຫໍ້ ເມືອງໂຄມານີ້ນະ ມັນດັງເລື່ອງວາຍຂາວຫຼາຍ. ໂອ້ ອັນ 7 ເອີໂຮເນາະ 7 ເອີໂຮກໍເທົ່າໃດວະ? ປະມານ 10 ດອນ 200,000 ເອີ ປະມານ ປະມານ 10 ດອນ 9 ດອນ 10 ດອນ. ແລ້ວກໍເມົາເດ້ເນາະ 200,000 ແລ້ວມັນແຊບອີກ ໄອ້ທ່ານ ມັນແຊບອີ່ຫຼີເດ້. ມັນແຊບ ເຫັນຢູ່ສະຕໍຣີໄອ້ທ່ານ ໂອ້ ກິນວາຍໂຄດແຊບ ແຕ່ມື້ນີ້ໄມ່ໄດ້ມາກິນແລ້ວ ໂອ້ ແຊບອີ່ຫຼີ. ພໍນັ່ງກິນຈົນຮອດ ດຽວມື້ໜ້ານະ ກ່ອນເຮົາເມືອນະ ເຮົາຕ້ອງລອງວ່າການໝັກບາດນີ້ ເອີ ການໝັກເບຍເນາະ ຢູ່ບ້ານເຮົາກັບຢູ່ບ້ານເຂົານີ້ ມັນຊິຕ່າງກັນຈັ່ງໃດບາດນີ້. ເຮົາຕ້ອງມາເທສກັນ. ເອີ ເນາະ ວ່າ ດຽວຊິເທສຢູ່ວ່າ ເຮົາເອົາເບຍມານີ້ນະ ເຮົານຳວັດຖຸດິບເຂົ້າມອນ ເຂົ້າບາເລ ຈາກນີ້ ຈາກນີ້ ຈາກຢູໂຣບ ໄປໃສ່ນ້ຳ ເຮົາໄປໃສ່ຢີສເຂົ້າໃດ ເຮົາບໍ່ມີຢີສ ເຮົາບໍ່ມີເຂົ້າເຊື້ອ ໄປໃສ່ເຂົ້າບາດນີ້ ແລ້ວການຕົ້ມຢູ່ລາວນີ້ ມັນຊິຄືຢູໂຣບບໍ່ບາດນີ້ ຢາກຊິມຢູ່ ຊີ້ນະ. ແຕ່ວ່າມັນຊິຄ້າຍໆກັນແຫຼະ ເພາະວ່າຕອນນີ້ມັນປັບຄ່ານ້ຳຄ່າຫຍັງໄດ້. ເອີ ໂອ້ ມັນມີຫຼາຍຢ່າງເນາະ ດີເທວ ລົງເລິກ ຕົ້ມເບຍ ຕົ້ມເຫຼົ້າ. ມັນເປັນໝັກເດ້. ແຕ່ວ່າແຊບ ກິນຈົນຮອດ 12 ໂມງແລ້ວ. ນີ້ນອນພັກໄດ້ບາດນີ້ ເບິດໄດ້ເລີຍ. ນີ້ ໂຕກິນໂຕນີ້ເດີ. ອັນນີ້ອີກ ໂອ້ຍ ມື້ອື່ນຕື່ນແຕ່ເຊົ້າເນາະ ມາສະວິດມື້ແລກກະເມົາເລີຍບາດນີ້. ອັນໃດອີກບາດນີ້? ບໍ່ ອັນນີ້ບາດນີ້ ອັນນີ້ມັນແບບວ່າ ໃສ່ແຕ່ສະລິບເນາະ ສະໄຕໄອ້ທ່ານເດ້. ວາຍທີ່ແຊບນະ ມັນຕ້ອງດຣາຍ ເຂົ້າໃຈບໍ່? ມັນຕ້ອງແຫ້ງ ມັນຕ້ອງແຫ້ງ. ອັນນີ້ ແຫ້ງນີ້ຄືໄດ້ຈັ່ງໃດ? ອັນນີ້ຄວາມຄິດເດ້ ວ່າໂຕກິນວາຍນະ ວາຍແຊບໆນະ ມັນຕ້ອງ ຫອມແມ່ນໂຕນີ້ ມັນຕ້ອງແຫ້ງ ຫອມແບບ ເຫັນບໍ່ ວາຍເມືອງນີ້ນະແຫ້ງເບິດ ວາຍຂາວນີ້ຕ້ອງແຫ້ງໆ ມັນດຣາຍ. ໂອ້ ໂຕນີ້ສົ້ມ ເນາະ ເຫັນບໍ່ ຕ່າງກັນອີກ ຄົນລະຢີສອີກ. ຄົນລະຢີສ ມັນຂຶ້ນກັບຄົນເຮັດວາຍ. ຂ້ອຍຢາກໃຫ້ວາຍຂ້ອຍອອກລົດຊາດ ແມ່ນ ຊີ້ລະ ລະຂ້ອຍປັບອຸນຫະພູມ ທຸກຢ່າງປ່ຽນໄດ້ໝົດ. ໂອ້ ມື້ນີ້ຮູ້ເລື່ອງວາຍຫຼາຍຢ່າງ ທຸກຢ່າງ ມັນເປັນສຸລາ ມັນເປັນເຫຼົ້າແຊ່ເດ້ ໝັກເນາະ. ເອີ ໝັກຊະ ເອີ້ນໝັກ ເຫຼົ້າໝັກ. ບາດນີ້ພວກວິສກີ ບາດນີ້ຕ່າງອີກ ບາດນີ້ ພວກວິສກີນະ ເອົາຟຣັງໄລແຊັງ ເອົາຫຍັງມາເປັນໂຄຍັກກໍໄດ້ເນາະ. ພວກວິສກີນີ້ເປັນສຸລາກັ່ນ ບາດນີ້ ກັ່ນເອົາແຕ່ຫົວມັນມາ ບາດນີ້ເປັນຂາວເນາະ. ແອລກໍຮໍຈະຢູ່ທີ່ລະດັບ 80 ເນາະ 70 ປາຍ 80 ລະກັ່ນມາ ບາດນີ້ ລະມາປະສົມນ້ຳເນາະ ດີລູດນ້ຳ ມັນເປັນສຸລາກັ່ນອັນນັ້ນ ຄືວິສກີ ຄືຊິງເກິລມອລ ຄືຫຍັງນັ້ນ ມັນເປັນກັ່ນ ມັນບໍ່ແມ່ນໝັກແນວນີ້. ຄ້າຍໆວ່າມັນກັ່ນມາເປັນພຽວໆເລີຍ ໂຕນີ້ແມ່ນໝັກ. ແມ່ນ ມາໝັກລະກິນ. ໝັກລະກິນ ອັນນີ້ສຸລາແຊ່ ແຕ່ວ່າ ແຊ່ ໂຕວິສກີຈະຕ່າງ. ວິສກີນີ້ແຊ່ແລ້ວ ລະເອົາມາກັ່ນ ມາກັ່ນ ກັ່ນເອົາແຕ່ແອລກໍຮໍ ລະແອລກໍຮໍສູງໆ ມາໃສ່ຖັງໄມ້ໂອກບາດນີ້ ເອຈິງບາດນີ້ ພວກຫ່ານັ້ນເອຈິງ ໝາຍຄວາມວ່າ ດົນເທົ່າໃດແຮ່ງແຊບ. ອໍ ສົມເພາະມັນແພງຫັ້ນເນາະ. ເອີ ແລ້ວກິນເປັນຊັອດລະນຸ້ມໆຫັ້ນນະ. ເອີ ແຕ່ວ່າກັ່ນເຫຼົ້ານີ້ນະ ມາສົດໆນີ້ຊິບໍ່ແຊບໃດ໋ ກັ່ນມານີ້ມັນຂິວເນາະ ມັນຂິວໜ້ອຍໆໜຶ່ງ ແຕ່ວ່າ ມັນຊິຟີລເຫຼົ້າຂາວບໍ່? ເອີ ທຸກຢ່າງແອລກໍຮໍກັ່ນອອກມານະ ມັນຈະຂາວໝົດເລີຍ. ໂຕຮູ້ບໍ່ວ່າຊິງເກິລມອລ ວິສກີ ຈອນນີວອກເກີ ເປັນຫຍັງມັນເປັນສີ? ມັນເປັນສີນະ ໜຶ່ງ ເຂົາໄປໝັກໃນຖັງໄມ້ໂອກເນາະ ພວກ ໄມ້ທີ່ມັນເປັນ ໄມ້ ແລ້ວເຂົາກໍແລ້ວແຕ່ເຂົາຊິແຕ່ງກິ່ນແຕ່ງສີຈັ່ງໃດ. ໂອ້ ສຸລາກະ ເຫຼົ້ານີ້ນະ ກັ່ນອອກມານີ້ຂາວໝົດ ບໍ່ວ່າເຈົ້າຊິເອົາໝາກແລແຊງເຮັດ ບໍ່ວ່າເຈົ້າຊິເອົາເຂົ້າບາເລເຮັດ ບໍ່ວ່າເຈົ້າຊິເອົາເຂົ້າຂາວເຮັດ ເຂົ້າລາວເຮັດ ມັນມາຈາກນ້ຳຕານໝົດເນາະ. ເອີ ປະມານນັ້ນ. ເຫຼົ້າ ເອີ ເຫຼົ້ານີ້ນະ ກັ່ນມານີ້ນະ ຂາວກວ່າໃດ໋. ໂວດກ້າເຮັດຈາກຫຍັງ? ໂວດກ້າເຮັດຈາກອັນນັ້ນ ເຮັດຈາກມັນຝຣັ່ງ. ທຸກຢ່າງເຮົາກິນນີ້ນະ ນ້ຳຕານໝົດເດ້ນີ້. ເຂົ້າໃຈບໍ່? ເຮົາກິນແປ້ງນີ້ມັນເປັນນ້ຳຕານ ແລະທຸກຢ່າງຫັ້ນນະ ມັນເກີດຂຶ້ນຈາກຄວາມຫວານກັບຢີສທີ່ເປັນເຫຼົ້າໄດ້. ເຂົ້າໃຈບໍ່? ແລ້ວບາດນີ້ພວກຫ່ານີ້ເອົາໄປກັ່ນນີ້ນະ ກັບພວກຫ່ານີ້ເອົາໝັກໃຫ້ມຶງສົດໆກິນ. ເອີ ໝັກກິນສົດໆ ອັນນີ້. ເອີ ໝັກກິນສົດໆ ແລ້ວກໍ ເພາະວ່າບໍ່ໄດ້ກັ່ນ ບໍ່ໄດ້ກັ່ນ. ເອີ ໝັກແລ້ວກິນເລີຍ ກິນສົດ. ແຕ່ວ່າພວກວິສກີພວກຫຍັງ ໝັກແລ້ວເອົາໄປກັ່ນບາດນີ້ ເອົາແຕ່ຫົວມັນ ແລ້ວໄປເອຈບາດນີ້. ເອີ ໄປໄວ້ 10 ປີບໍ ໃນຖັງໄມ້ໂອກບໍ ແອລກໍຮໍສູງ ແຕ່ວ່າມັນນຸ້ມບາດນີ້ເນາະ. ເອີ ມັນຈະມີກິ່ນໄມ້ ກິ່ນຫຍັງທີ່ເຂົາເຂົ້າໄປ ແຕ່ວ່າແອລກໍຮໍສູງ ແອລກໍຮໍສູງ ມັນຊິຢູ່ໄດ້ດົນ. ແຕ່ວ່າພວກນີ້ຢູ່ບໍ່ໄດ້ດົນນີ້ ໝັກແລ້ວຕ້ອງກິນເລີຍ. ໂອ້ ເອີ ເອີ ມັນຕ່າງກັນຈັ່ງຊີ້ເນາະ ວິສກີກັບອັນວາຍ. ແມ່ນ ຫາກະຮູ້ອີ່ຫຼີ. ເບຍຄືກັນ ເບຍນີ້ກັບວາຍນີ້ຄ້າຍໆກັນ ສະເຕັບຄ້າຍໆກັນເລີຍ. ສະເຕັບການໝັກຄ້າຍໆກັນ ເບຍກັບວາຍ ເທົ່ານັ້ນ. ແຕ່ວ່າ ເອົ້າ ເປັນຫຍັງເບຍຄືມີຟອງ ວາຍຄືບໍ່ມີຟອງ? ມັນຂຶ້ນນຳຢີສຫັ້ນແຫຼະ ມັນຂຶ້ນນຳຢີສວ່າເຈົ້າ ອັນນີ້ອ້າຍບໍ່ໄດ້ລົງເລິກເລື່ອງວາຍເນາະ ແຕ່ວ່າມັນກໍເປັນເຫຼົ້າແຊ່ຄືກັນ. ເອີ ເນາະ ມັນຂຶ້ນນຳ ໝັກຄືກັນ ແບັກທີເຣຍ. ເອີ ມັນຂຶ້ນນຳຢີສ ເຂົາວ່າຢີສ ທີ່ວ່າຢີສໝັກວາຍກໍຕ່າງຫາກ ຢີສໝັກເບຍກໍຕ່າງຫາກ. ແລ້ວເບຍຄືມີຟອດ ມາແຕ່ໃສ? ມາຈາກຢີສບໍ່? ບໍ່ ຟອດນີ້ເຂົ້າໃຈວ່າມາຈາກເຂົ້າ. ເຂົ້າ ເຂົາເອົາເຂົ້າເຮັດ ເຂົ້າບາເລ. ໂອ້ ສະແດງວ່າອັນພວກນີ້ເປັນຜົນລະໄມ້ ມັນກໍເລີຍບໍ່ມີຟອດ. ແມ່ນໆໆໆ ປະມານນັ້ນ. ແລ້ວຢີສມັນກິນແລ້ວບໍ່ມີຟອດ ມັນບໍ່ແມ່ນເຂົ້າເດ້. ເອີ ເອີ ນັ້ນແຫຼະ. ຢີສນີ້ແມ່ນແບັກທີເຣຍບໍ່ ອ້າຍທາດ? ແບັກທີເຣຍທີ່ເຂົາເຈົ້າສ້າງ. ເອົາ ກະສົ້ມໝູກໍມີຢີສ. ກໍເອົາເຂົ້າໃສ່ເດ້ ເຫັນບໍ່? ເອີ ເອົາເຂົ້າໃສ່ເດ້ ເອົາເຂົ້າໃສ່ເພື່ອໃຫ້ມັນສົ້ມ. ມັນສົ້ມ. ວາຍຄືກັນ. ແຕ່ວ່າຊີ້ນບາດນີ້ ຊີ້ນເປັນຫຍັງໂຕກິນບໍ່ເມົາບາດນີ້? ຊີ້ນບໍ່ມີນ້ຳຕານເດ້. ເອີ ໂຕເຂົ້າໃຈບໍ່? ມັນເມົາໜ້ອຍ ອັນນັ້ນ ໂຕເຂົ້າໃສ່ໜ້ອຍໜຶ່ງຊື່ໆ ເປັນສົ້ມເປັນຫຍັງຊື່ໆ ແຕ່ບໍ່ໄດ້ເຖິງຂັ້ນເມົາ. ແຕ່ວ່າພວກນີ້ນີ້ນ້ຳຕານສຸດເລີຍ. ນ້ຳຕານຫຼາຍ. ເອົາ ນ້ຳຕານຫຼາຍເນາະ ເອົາຊີ້ນມັນຊິໄປມີນ້ຳຕານເອົາມາ. ເພາະວ່າມັນເປັນຜົນລະໄມ້ແດ່. ແມ່ນ ມັນນ້ຳຕານເລີຍ. ແລ້ວບາດນີ້ຢີສກິນໝົດ ແລ້ວມັນຄ່ອຍໃສໆ ແລ້ວນີ້. ບາດນີ້ ນ້ຳຕານໝົດແລ້ວບາດນີ້ ມີແຕ່ຄວາມເມົາບາດນີ້. ຄວາມເມົາເຮັດຫຍັງໃນຮ່າງກາຍບາດນີ້? ຄວາມເມົານີ້ນະເຮັດໃຫ້ມ່ວນ ແຕ່ວ່າທຳລາຍຕັບບາດນີ້. ແມ່ນໆ ປະມານນັ້ນ. ໄດ້ຢ່າງເສຍຢ່າງນະ ມຶງບໍ່ກິນກໍບໍ່ໄດ້ ມັນບໍ່ມ່ວນເລີຍເນາະ ໃນໂລກນີ້. ກິນແລ້ວມັນຈະເບີເດ້ ມັນຈະແບບມີຄວາມສຸກຊີ້ນະ. ເອີ. ໂອ້ ຮູ້ຫຼາຍວ່ະ. ເບ້ຍ ມື້ອື່ນໄປອັນນັ້ນອີກເດ້ ໄປແຕ່ເຊົ້າອີກເດ້. ນອນ ນອນ ແຊບ ໂອ້ໂຫ ໄປໆໆ ໄປນອນ ໄປນອນ 12 ໂມງເຄິ່ງແລ້ວ ນອນ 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 ບາຍບາຍ ເຈີກັນຄລິບໜ້າທຸກຄົນ.